ໜຶ່ງ ສອງ ສາມ. ວ້າ. ເອົາ ຮັບເອົາກ່ອນເນາະ. ໂດຍ ຂອບໃຈເດີ. ອ້າວ ຮັບເອົາແລ້ວກໍແມ່ນຫຍັງບາດນີ້? ເອົາ ລຸ້ນ ເຈົ້າຄິດວ່າແມ່ນຫຍັງ? ເອົາ. ໂດຍ. ໂອ້ ເຮົາເປີດເດີ ຖາມກ່ອນ ເຈົ້າຄິດວ່າແມ່ນຫຍັງ? ເອົາ ເປີດເດີ ໃຫ້ນ້ອງຮັກເປີດເລີຍ. ໂດຍ. ເປີດໄດ້ບໍ່ເນາະ? ມາພົບມາເຈີກັນອີກຄືເກົ່າຄືເດີມ ບັນຍາກາດຍາມເຊົ້າ ຢູ່ທີ່ເດີ່ນຂອງທາງອາເຈືອງ ແລະກະທາງນ້ອງຮັງ ພ້ອມກັບກອງໄມ້ເນາະ ກຳລັງຈະເລີ່ມຂຸດຂວາຍໃກ້ແລ້ວເນາະ ພີ່ນ້ອງເນາະ. ເອົາ ອັນນີ້ກະສຳລັບທາງນຳຊ່າງເນາະ ພີ່ນ້ອງເນາະ ຈະມາພູດມາຄຸຍເລື່ອງລາຄົງລາຄາ ວ່າຊິເອົາເທົ່າໃດ ແລ້ວກະພ້ອມຕີແບບໃຫ້ທາງຊ່າງເພິ່ນໄດ້ຮັບຮູ້ນຳກັນເນາະ ວ່າແບບໃດ ຫຼັງຄາແບບໃດ ຊົງແບບໃດເນາະ. ໜ້າຈະປະມານຊ່ວງທ່ຽງເນາະ ພີ່ນ້ອງເນາະ ມື້ນີ້ພີ່ນ້ອງເອີຍ. ແຕ່ວ່າລອບເຊົ້ານີ້ເນາະ ມາພົບມາເຈີກັນອີກຄືເກົ່າພີ່ນ້ອງເອີຍ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ເພີ່ມເຕີມແດ່ມື້ນີ້ກັບພີ່ນ້ອງເນາະ ທາງບໍ່ຊຽງພີ່ນ້ອງເອີຍ ມີລາງວັນ ລາງວັນມາໃຫ້ທາງອາເຈືອງ ຫຼືວ່າທາງຄອບຄົວຂອງທາງນ້ອງຮັງນີ້ແຫຼະພີ່ນ້ອງເນາະ. ພໍດີວ່າມີທາງແມ່ໃຈດີຢູ່ທາງຕ່າງປະເທດ ເພິ່ນໄດ້ຝາກເຄື່ອງຂອງມາໃຫ້ທາງອາເຈືອງເນາະ. ຮັບຮອງພີ່ນ້ອງເອີຍ ລຸ້ນນຳກັນອີກເນາະ. ໂຕນີ້ກະ ປ້າ ທາງແມ່ເພິ່ນຢູ່ວຽງຈັນເນາະພີ່ນ້ອງເນາະ. ຕອນນີ້ກະເພິ່ນມາທ່ຽວ ພາຄອບຄົວມາຊົມມາທ່ຽວຢູ່ລາວ ແລ້ວກະອີກບໍ່ດົນບໍ່ນານເພິ່ນກະຊິກັບເມືອບ້ານເນາະພີ່ນ້ອງເນາະ. ແຕ່ວ່າເພິ່ນໄດ້ຝາກເຄື່ອງຂອງມາໃຫ້ທາງອາເຈືອງເນາະພີ່ນ້ອງເນາະ. ຕອນນີ້ກະຢູ່ໃນ ແບບພີ່ນ້ອງເອີຍ ນີ້ພີ່ນ້ອງເອີຍ ສີ່ຫຼ່ຽມບັກໃຫຍ່ ຈັກຊິແມ່ນຫຍັງເດ້ນີ້. ເອົາ ໃຫ້ພີ່ໃຫ້ນ້ອງລຸ້ນນຳກັນອີກເດີພີ່ນ້ອງເດີເນາະ. ມື້ວານນີ້ກໍລຸ້ນກ່ອງປິດສະໜາສາມກ່ອງນຳກັນ ປ້າ ເຫື່ອໄຫຼໄຂ່ຍ້ອຍ ທາງບໍ່ຊຽງກັບພີ່ນ້ອງເນາະ. ເອົາ ມື້ນີ້ມາລຸ້ນນຳກັນອີກ ຜູ້ທາງອາເຈືອງເນາະ ກຳລັງປັບໜ້າດິນຢູ່ພີ່ນ້ອງ ຂຸດຈຸຍໆຢູ່. ໂອ້ຍ ເອົາ ວ່າບັນຍາກາດພີ່ນ້ອງເນາະ ໂອ້ຍ ດີແທ້ພີ່ນ້ອງເອີຍ ດີຫຼາຍເນາະ ແບບເຢັນແບບ ໂອ້ ໂອ້ ເດີ່ນເນາະ ຍັງມາຖາງຄັກຖາງແນ່ແທ້. ເດີ່ນເດືອມມາບໆນີ້ ປານເດີ່ນວັດອັນນີ້ເນາະ. ໂພດແລ້ວນີ້ ມາພ້ອມກັບຊຸດສີດຳມື້ນີ້ເນາະ. ໂອ້ ເອົາ ເອົາ ຢູ່ດີມີແຮງ ສະບາຍດີ. ໂດຍ ສະບາຍດີ ເນາະ. ທາງອາເຈືອງກໍຖືວ່າເປັນອີກ ໂດຍ ມື້ໜຶ່ງເນາະ ທີ່ເຮົາເດີນທາງມາ. ໂດຍ ໄປກ່ອນ ຖືວ່າເປັນອີກມື້ໜຶ່ງທີ່ຈະໄດ້ພູດໄດ້ຄຸຍນຳກັນອີກ. ເຊິ່ງມັນຊິຢູ່ຢູ່ບໍ່? ເຈົ້າໜີບ ໜີບເບິ່ງດູ. ໜີບໃສ່ເສື້ອໄມ້ນີ້ ໜີບຍາກເນາະ ໄມ້ນີ້ກະ. ໂດຍ. ໂອ້ ຕື່ນແລ້ວບໍ່ພະດັກ? ໂດຍ ຕື່ນແລ້ວ. ແຕ່ວ່າກະຕູບເຈົ້ານີ້ ຄັນປະມານ 5 ໂມງນີ້ແມ່ນແດດສ່ອງແລ້ວນະນີ້ເນາະ. ໂດຍ. ເປັນກະຕູບຫັນໜ້າໃສ່ນີ້ ແດດສ່ອງແບບວ່າ ອັນນີ້ເດ້ ນີ້ຄືກະຕູບລາວນີ້ພີ່ນ້ອງ. ໂດຍ. ນີ້ແດດສ່ອງ ດີແຕ່ວ່າບໍ່ໄດ້ອັນຮ້ອນປານໃດບໍ່ນ້ອງ? ກະບໍ່ຮ້ອນ ເຢັນຢູ່ນະ. ເຢັນແບບມັນມີຜັກກະຈາດ ບໍ່? ເພາະຜັກກະຈາດນີ້ມັນບໍ່ຄື ຖ້າເປັນຜ້າບັດກໍອີກແນວໜຶ່ງເນາະ. ໂດຍ. ເອົາ ອັນນີ້ປັບໜ້າດິນເນາະ. ໂດຍ. ເອົາ ຂຸດໄປຊະເນາະ. ໂດຍ. ຊ່ວງໜ້າທ່ຽງໆພຸ້ນແຫຼະ ສຳລັບທາງຊ່າງເຮົາ. ໂດຍ. ຕາມທີ່ພູດຄຸຍກັບທາງເອື້ອຍເພິ່ນມື້ວານນີ້ ເພາະວ່າຊ່າງເພິ່ນກໍມີວຽກເຮັດງານຄືກັນເດ້. ໂດຍ. ແຕ່ເພິ່ນພັກວຽກປະມານຊ່ວງ 11 ໂມງ ແລ້ວເພິ່ນຊິແລ່ນເຂົ້າມາເບິ່ງໃຫ້ວ່າຊັ້ນ. ມາເບິ່ງນຳກັນຫັ້ນແຫຼະພີ່ນ້ອງ ເປັນຊ່ວງທ່ຽງແລ້ວລຸ້ນນຳກັນອີກ. ແຕ່ວ່ານີ້ເຮົາມາພົບເຈີກັນອີກລອບເຊົ້າກ່ອນ. ໂອ້ ເນາະ ອັນງົວເພິ່ນປ່ອຍບໍ່ນັ້ນນະ? ແມ່ນ. ໂອ້ຍ ລະວັງເດີ ໝາກພິກໝາກເຂືອນີ້. ງົວບ່າວວັດ ມັນກິນແລ້ວກ້ວຍນ້ອງສອນ. ໄລ່ແລ້ວມັນບໍ່ໜີ. ອໍ ໝາກກ້ວຍຫັ້ນບໍ່? ໂດຍ. ກິນເບິດເຄືອເລີຍເນາະ. ໂດຍ. ໝາກເຂືອນີ້ແຫຼະຊິໄດ້ກິນຢູ່ດອກນີ້ເນາະ. ໂດຍ. ກັບດອກແຄ ກົກແຄນີ້. ແຕ່ກົກໝາກຫຸ່ງນີ້ເບິ່ງແລ້ວນີ້ຊົງຊິບໍ່ຜ່ານແລ້ວພີ່ນ້ອງ ຄືສີເຫຼືອງໆເນາະ. ໂດຍ. ເຫຼືອງໆ ຫ່ຽວໆ ມັນບໍ່ລອດແລ້ວ. ໄດ້ຫຍັງສະກິນເຂົ້າເຊົ້າມື້ນີ້ລະ? ກິນປີ້ງໄກ່. ປີ້ງໄກ່. ໂດຍ. ໂອ້ ປີ້ງໄກ່ບ່າວຈັນຊື້ມາໃຫ້ວານນີ້. ບັດນີ້ອັນນ້ຳໃນເດ້ ສາວບົວຊຽງລືມຖາມເມື່ອວານນີ້ ນ້ຳນີ້ ເວລາຊິໄປເອົານີ້ ເປີດເອົາຢູ່ນີ້ເລີຍບໍ່ ຫຼືວ່າຕ້ອງໃຫ້ນ້ອງອອນເປີດຢູ່ພຸ້ນອີກ? ຈັກແຫຼະ ບ່າວເພິ່ງກໍຖາມແລ້ວວ່າໃຫ້ນ້ອງເຈືອງຕັກແດ່ເດີ ຖາມນ້ອງອອນ ເອື້ອຍອອນ. ບັດເອື້ອຍອອນຫັ້ນ ເວລາລາວຫົດຜັກຫັ້ນລາວເປີດ. ຖ້າບໍ່ໄດ້ມາຫົດຜັກ ແມ່ນນ້ຳກໍຄືບໍ່ໄດ້ມີ. ໂດຍ. ອໍ ເທົ່າກັບນີ້ນ້ຳຕ້ອງເປີດຢູ່ເຮືອນລາວພຸ້ນເດ້ນີ້ເນາະ. ແມ່ນ. ຄ້າຍໆວ່າດຶງສາຍຢາງມາແມ່ນບໍ່ລະ? ໂດຍ. ເຮົາກໍໄປຕັກຢູ່ພຸ້ນ. ບໍ່ໄດ້ແມ່ນຝັງທໍ່ແມ່ນບໍ່? ໂດຍ. ອໍ ນີ້ເດ້ ເປັນສາຍຢາງພີ່ນ້ອງເອີຍ ເປັນສາຍຢາງມາ ແຕ່ວ່າຕ້ອງເປີດບລັອກ ເປີດວາວຢູ່ພຸ້ນ. ໂດຍ. ດຶງມາພີ້ ໝ່ອງກະຖັງດຳໆ ມາແດ່ເນາະ. ໂດຍ. ເວລາເອື້ອຍອອນມັນບໍ່ຫົດຜັກ ເຮົາກໍບໍ່ມີຄືກັນ. ເທົ່າກັບຕອນນີ້ນີ້ ນ້ຳໃນກະຖັງນີ້ມີໃຊ້ຢູ່ບໍ່ນີ້? ໝົດແລ້ວ. ບໍ່ມີແລ້ວບໍ່? ໂດຍ. ເວົ້າເລື່ອງນ້ຳນີ້ເນາະ ຍາກເດ້. ແຕ່ວ່າເລື່ອງນ້ຳມັນທີ່ວ່າທາງລຸງເພິ່ນມາຖາມເຈົ້າກ່ອນໜ້ານັ້ນ ເພິ່ນຍັງຄືເກົ່າຢູ່ບໍ່ ຫຼືວ່າບໍ່ໄດ້ອັນນີ້ແລ້ວລະ? ເລື່ອງເຈາະນ້ຳບາດານນະ ຕອນນັ້ນນະ. ໂດຍ. ເພິ່ນຍັງໃຫ້ເຈົ້າຫາຢູ່ບໍ່ ຫຼືວ່າບໍ່ໄດ້ມີແບບໃດນີ້? ບໍ່ໄດ້ຍິນຂ່າວ. ແຕ່ວ່າລຸງມາຫາເຈົ້າຕອນນັ້ນ ເພິ່ນແຄ່ຖາມຊື່ໆ ແມ່ນບໍ່? ໂດຍ. ຖາມວ່າລາຄົງລາຄານີ້ເທົ່າໃດເນາະ? ໂດຍ. ແຕ່ວ່າຍັງບໍ່ທັນໄດ້ມີວ່າຊິເຈາະໃຫ້ແບບນີ້ເນາະ. ໂດຍ. ຄືວ່າຍັງບໍ່ທັນໄດ້ອະນຸມັດເນາະ. ໂດຍ. ແຄ່ຖາມຄ່າວໆນຳກັນຊື່ໆ. ອັນນີ້ເພາະວ່າພີ່ນ້ອງຝາກຖາມມາຫຼາຍນະພີ່ນ້ອງເນາະ ເພາະວ່າຍິນເຫັນທາງລຸງມາຫາທາງອາເຈືອງວ່າຊິ ບາງຄົນບາງພີ່ນ້ອງວ່າຊິມາເຈາະນ້ຳໃຫ້ຈັ່ງຊີ້ ແຕ່ບໍ່ຊຽງວ່າບໍ່ແມ່ນຫຼອກພີ່ນ້ອງເນາະ. ຖ້າວ່າຊິເຈາະໃຫ້ນີ້ ລຸງກໍຕ້ອງເວົ້າໃຫ້ຟັງແລ້ວວ່າຊິເຈາະນ້ຳອັນນັ້ນອັນນີ້. ໂດຍ. ແຄ່ຜູ້ໃຫຍ່ຝາກໃຫ້ມາຖາມຊື່ໆ ວ່າຊິເຈາະນ້ຳແຫຼະເທົ່າໃດລາຄົງລາຄາ. ໂດຍ. ແຕ່ວ່າມັນແພງເກີນ ຢ້ານຜູ້ໃຫຍ່ເພິ່ນກະ ອັນນີ້ພີ່ນ້ອງ ມັນກະລາຄາກະໂຫດເນາະ ເຈາະນ້ຳເຈາະໃນນີ້ເປັນ ໂອ້ ແພງຢູ່ເດ້. ເທົ່າກັບຕອນນີ້ບໍ່ມີນ້ຳໃຊ້ເລີຍນີ້ເນາະ. ໂດຍ. ກະຖັງເປົ່າເລີຍເນາະ. ຄັນວ່າຕິກໃສ່ນີ້ເຕັມນີ້ກະໃຊ້ເຫິງເຕີບຢູ່ເນາະ ນ້ຳ. ໂດຍ ເຫິງ. ກໍມັນກະ ໂອ້ ບໍ່ໄດ້ແມ່ນນ້ອຍເດ້ນີ້ ບັກຫຼາຍ. ກິນນີ້ກະແມ່ພະລັກໄປຕັກນ້ຳໜອງ. ນ້ຳໜອງພຸ້ນບໍ່? ໂດຍ ໄປຫົດ ຫົດລະເບີດນ້ອງພະລັກ. ຫົດລະເບີດ. ໂດຍ. ເຮັດຫຍັງໃສ່ຢູ່ເທິງນະ? ລາວເບິ່ງເຄື່ອງ. ຂຶ້ນໄປເບິ່ງໄດ້ບໍ່? ໄດ້. ໄປ ດຽວວາງຈົກກ່ອນກໍໄດ້ ເອົາຈົກໄວ້ດີໆເດີຫຼ້າເດີ ຈັກໜ້ອຍ ໂດຍ ບັດອັນນີ້ ດຽວເຄຍພື້ນທີ່ໜ່ອຍເດີ. ໂດຍ. ເກັບແດ່ຜ້າຫົ່ມຜ້າແພ ໃຫ້ມັນອັນນັ້ນ ດຽວບໍ່ຊຽງຂຶ້ນໄປ. ອາກີຍາກີນະຮະ ຕອລະກະເຣິງ ແວະປະຈະ ນາຍປະ ຕອລະກະເຣິງອອນຍິງເຕ ໄວ້ຢູ່ເພິ່ນຢຽວນີ້. ເອົາ ໂອເຄແລ້ວບໍ່? ຍັງ. ເອົາ ເກັບມ້ຽນກ່ອນກໍໄດ້ລະ. ອະລິຢຽວ ອະລິເວລາຢຽວນີ້ເຄື່ອງ. ຕະດາໂຕ. ໂອ້ ແດດເນາະ ແຕ່ວ່າຢູ່ຮົ່ມຕົ້ນໄມ້ພູຜານີ້ ໂອ້ ຖືວ່າອາກາດນີ້ດີ ແຕ່ວ່າຕູບທາງອາເຈືອງນີ້ ແດດນີ້ຊິສ່ອງໃສ່ລາວເລີຍພີ່ນ້ອງ ເພາະວ່າມີກົກໄມ້ປິດກັ້ນ ແລ້ວກໍເປັນຕູບທີ່ຫັນໜ້າຕາເວັນອອກເລີຍ. ຢຽວຢູ່ຕິ ຢຽວຢູ່. ຢຽວເນຍຊິເນຍ. ຊິເອົາລາງວັນໃຫ້ລາວກ່ອນ. ໂອ້ ໃຊ້ຮຽບຮ້ອຍແລ້ວ. ໂດຍ. ໂອເຄເນາະ. ໂດຍ. ເອົາໄດ້ ບາດນີ້ຂຶ້ນໄປເຢືອນກ່ອນຊະ. ສຽງດັງແທ້. ອໍ ສຽງຫຍັງນະ ຄືດັງຊວດໆແທ້ນະ. ເອົາເບິ່ງເດີ ເປີດກ່ອນ ປ້ອນຈັບເລາະນີ້ເນາະ. ໂດຍ. ໂອ້ ຫູຈັບນີ້ໃຊ້ໄມ້ເຮັດເອົາເລີຍນີ້. ໂດຍ. ອໍ ທີ່ນີ້ບານພັບພວກອັນນີ້ແຫຼະພີ່ນ້ອງເນາະ. ເປີດໄດ້ຊ່ຳນີ້ບໍ່ນີ້? ມັນຄາເປົາຕົວນີ້. ຄາກະເປົາບໍ່? ໂດຍ. ໃສ ຕິດນີ້ເນາະ. ໂດຍ. ຕິດເຄື່ອງ. ເອົາທຸຈາກ່ອນເດີ. ທຸຈາກ່ອນ ທຸຈາ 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 ທຸຈາ. ຝຶກລາວເດີ. ໂດຍ. ຝຶກລາວ ລາວຈັ່ງເກັ່ງ. ມັນກໍເປັນແລ້ວ. ເກັ່ງຈັ່ງຮູ້ເດ້ເນາະ. ໂດຍ. ເອົາ ນ້ອງຮັງມານັ່ງ ນັ່ງອັນລຽງກັນກໍໄດ້ລະ ພື້ນທີ່ເຮົາມັນໜ້ອຍເນາະ ນັ່ງຕິດໆກັນກໍໄດ້. ໂອ້ ເປັນຈັ່ງໃດ ນອນຝັນດີຢູ່ບໍ່ມື້ຄືນນີ້? ຮະ? ຫຼັບເສີຍ. ຫຼັບເສີຍ. ໂດຍ. ໂອ້ຍ ມີແຕ່ວ່າຫຼັບເສີຍເນາະ. ອັນນີ້ເຕົ້ານົມອັນນີ້ເນາະ. ໂດຍ. ອັນ ເວລາຊຸມເຈົ້ານອນນີ້ ນອນປິ່ນຫົວໄປທາງໃດລະ? ທາງພຸ້ນ. ຂຶ້ນທາງຕາເວັນອອກບໍ່? ໂດຍ. ໄກຢູ່ ເພາະວ່າມັນນູນຂຶ້ນມາພີ້ເດ້ເນາະ. ໂດຍ. ມັນສູງຂຶ້ນມາພີ້. ຮຶບ ເອົາ ຂໍນັ່ງນຳນີ້ເດີ. ໂດຍ. ເອົາ ນີ້ແຫຼະພີ່ນ້ອງ. ໂອ້ ເຢັນເນາະ. ໂດຍ ເຢັນ. ອໍ ບັດຢູ່ນອກຄືວ່າຮ້ອນ ມານັ່ງພີ້ບັດເຢັນ. ແມ່ນ. ມັນເຢັນແດ່ ຄົນນ້ອຍຊິຢູ່ໄດ້ແດ່. ອາບແລ້ວບໍ່ນ້ຳ? ອາບແລ້ວ. ແຕ່ວ່າອັນ ນ້ຳນີ້ແຫຼະເນາະ. ໂດຍ. ຄັນຊິເວົ້າກໍຕອນແລງບໍ່ ຄືຕອນເຊົ້າລາວມາຫົດຜັກສ່ວນຫຼາຍທາງນ້ອງອອນ? ຕອນແລງ ຕອນເຊົ້ານີ້ລາວບໍ່ໄດ້ມາຫົດ. ຫົດ ຕອນແລງກໍ ຫົດຕອນແລງ. ໂດຍ ຕອນແລງກໍມື້ຫົດ ມື້ບໍ່ໄດ້ຫົດ. ເອົາ ເທົ່າກັບຖ້າລາວບໍ່ມາຫົດຜັກນີ້ກໍບໍ່ໄດ້ນ້ຳໃຊ້ນີ້ເນາະ. ແມ່ນ. ໂອ້ຍ ຈະໄປຈິກຢູ່ໃສລະບາດ? ນ້ຳກິນກໍບໍ່ມີ ໝົດແລ້ວ. ນ້ຳກິນກໍເບິດແລ້ວເນາະ. ໂດຍ. ອ້າວ ມີແຕ່ກະຕຸກ. ແມ່ນຫຍັງ? ເຮີ້ຍ ຫຍັງ? ເອີຍ ບັດນີ້ເດີ ນີ້ເດີ. ເອົາເນາະ ເອົາຕາມນັ້ນເລີຍຊະພີ່ນ້ອງ. ດຽວບໍ່ເຊີງມີລາງວັນມາໃຫ້ອີກເດີ. ໂດຍ. ລາງວັນ. ໂດຍ. ແຕ່ວ່າຂໍອະນຸຍາດອັນ ຫັນໜ້າໄປພຸ້ນກ່ອນໄດ້ບໍ່? ໂດຍ ທັງສອງເດີ. ໂດຍ. ດຽວບໍ່ເຊີງນັບແລ້ວຈັ່ງຫັນມາເດີ ພ້ອມກັນເດີ. ໂດຍ. ໃຫ້ພະລັກໃຫ້ລາວຫຼິ້ນຈັ່ງຊີ້ແຫຼະເນາະ. ໂດຍ. ເອົາ ຫັນໜ້າໄປພຸ້ນເດີກໍໄດ້. ເອົາ ໂອເຄ ກໍບໍ່ເຄີຍຫຼິ້ນເກມຈັ່ງຊີ້ຈັກເທື່ອໄດ໋ນີ້. ໂດຍ. ພີ່ນ້ອງເອີຍເນາະ ຢາກໃຫ້ຕື່ນເຕັ້ນນຳກັນຫັ້ນນະ. ເອົາ ນັບໜຶ່ງ ສອງ ສາມ ມາລະຫັນມາເລີຍເດີ. ໂດຍ. ອ່ະ ໜຶ່ງ ສອງ ສາມ. ວ້າວ ວ້າວ ບາດນີ້ ໂອ້ຍ ແມ່ນຫຍັງບາດນີ້? ອັນນີ້ບໍ່ແມ່ນກ່ອງປິດສະໜາ. ໂດຍ. ໂອ້ຍ ເມື່ອວານນີ້ກະເປັນກ່ອງເນາະ. ໂດຍ. ກ່ອງໄອໂຟນພີ່ນ້ອງ. ອັນນີ້ກະກ່ອງຫຍັງແຫຼະນີ້? ໂດຍ. ໂອ້ ໜັກແທ້ນີ້. ປ້າ ເອົາ ຮັບເອົາກ່ອນເນາະ. ໂດຍ ຂອບໃຈເດີ. ອ້າວ ຮັບເອົາແລ້ວກະແມ່ນຫຍັງບາດນີ້? ເອົາ ລຸ້ນ ເຈົ້າຄິດວ່າແມ່ນຫຍັງ? ເອົາ. ໂດຍ. ໂອ້ ເຮົາເປີດເດີ ຖາມກ່ອນ ເຈົ້າຄິດວ່າແມ່ນຫຍັງ? ໂທລະສັບບໍ່? ແມ່ນບໍ່? ຈັກແລ້ວ ເປີດ. ເອົ້າ ໂທລະສັບກໍໄດ້ເດ້ເມື່ອວານ. ໂດຍ. ເອົາ ເປີດເລີຍ ໃຫ້ນ້ອງຮັງເປີດເລີຍ. ໂດຍ. ເປີດໄດ້ບໍ່ເນາະ? ຍັງ ໂຕລະ 300,000 ເອົາ ໂທລະສັບ ພີ່ນ້ອງເອີຍ ເອົາລອງເປີດເບິ່ງຢູ່ຫະ ຕິດບໍ່? ໂດຍ ເອົາ ຍິນດີນຳເນາະ ອັນນີ້ ໂດຍ ໂທລະສັບຍັງໃໝ່ໆເດ້ ໂຕນີ້ເດີ ໂດຍ ອັນນີ້ໂທລະສັບຍັງໃໝ່ໆເລີຍ ເປັນຄົນລະເຈົ້າເນາະ ອັນນີ້ທາງແມ່ເພິ່ນຢູ່ຕ່າງປະເທດ ແຕ່ວ່າແມ່ເພິ່ນມາຢູ່ວຽງຈັນຕອນນີ້ນະ ໂດຍ ຄອບຄົວເພິ່ນມາທ່ຽວ ແຕ່ເພິ່ນຝາກເຄື່ອງຂອງມາຢູ່ອະນຸສິດນີ້ ດຽວຊຽງໄປຮັບມາມື້ວານນີ້ ອັນນີ້ສາຍຊັດມັນລະ ໂດຍ ໃສ່ຫົວມັນເຫັນຢູ່ບໍ່? ນີ້ ອັນນີ້ຍັງມີໃບປະກອບປະກັນຢູ່ນີ້ແຫຼະ ໂດຍ ອັນນີ້ພ້ອມໃຊ້ງານເດີນີ້ເດີ ໂດຍ ບໍ່ເຊີງຕິດຕັ້ງໃຫ້ ແລ້ວກໍມີເຟສບຸກ ໂດຍ ມີເຟສບຸກ ແລ້ວກໍມີຢູທູບ ນີ້ເບິ່ງຊ່ອງໄດ້ເລີຍບາດນີ້ ໂດຍ ອາດຈະເປັນຄົນໂລກກວ້າງແລ້ວ ບັດນີ້ທາງອາເຈືອງ ແລ້ວກໍທາງນ້ອງຮັງ ໂດຍ ເນາະ ໃສ່ເບິ່ງ ບໍ່ຊຽງເບິ່ງກ່ອນ ມື້ວານນີ້ໃຫ້ທາງຮ້ານເພິ່ນຕິດຕັ້ງໃຫ້ ດຽວເຮົາເພີ່ມແສງອີກຈັກໜ່ອຍກ່ອນ ມັນຢາກມືດນີ້ ໂອ້ ນີ້ເຫັນບໍ່ນີ້ ນີ້ຢູທູບ ເບິ່ງໄດ້ເລີຍ ເນັດນີ້ ເບີໂທຫຍັງສະໝັກຮຽບຮ້ອຍແລ້ວນີ້ ໂດຍ ກົດເຂົ້າໄປ ດຽວພາດັກເບິ່ງກາຕູນ ນໍ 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 ແລ້ວ ບໍ່ແຮງແລ້ວບາດນີ້ ນີ້ເດ້ ໃຫ້ເບິ່ງ ບໍ່ຊຽງ ຊ່ອງບໍ່ຊຽງກໍໄດ້ນີ້ ບໍ່ຊຽງຕິດຕາມໄດ້ ເອົາເບິ່ງເຈົ້າຂອງແລ້ວບາດນີ້ເດີ ໂດຍ ໂອ້ຍ ດີໃຈນຳບັກຫຼ້າເພິ່ນຫຼາຍພີ່ນ້ອງເນາະ ນ້ຳຕາຊິໄຫຼພີ່ນ້ອງເອີຍເນາະ ແລ້ວກະດຽວຈັ່ງຕິດຕັ້ງເຟສບຸກນີ້ ບໍ່ຊຽງຕິດຕັ້ງໃຫ້ເດີ ໂດຍ ນີ້ເຟສບຸກນີ້ຕັ້ງໃຫ້ແລ້ວພີ່ນ້ອງ ຊື່ວ່າ ດຽວເດີ ຊື່ວ່າອາເຈືອງ ນີ້ ອາເຈືອງ ແລ້ວກະນ້ອງຮັງ ໂດຍ ເນາະ ເອົາແບບສອງຊື່ເລີຍ ໂດຍ ເອົາ ບໍ່ຊຽງຊິຕັ້ງໃສ່ຮູບຮັບປົກໃຫ້ ເອົາເບິ່ງ ເອົາເບິ່ງກ່ອນ ເພາະວ່າໂທລະສັບຍັງບໍ່ທັນໄດ້ເຮັດຫຍັງເລີຍແຫຼະພີ່ນ້ອງ ເພາະວ່າ ໂດຍ ເຮັດເລີ່ມໃໝ່ເບິດເລີຍເດ້ ເບິ່ງເດີ ຖ່າຍຮູບກ່ອນ ເບິ່ງຢູ່ຫະ ໃສ ມັນຄືມືດແທ້ ແມ່ນບໍ່? ອັນນີ້ມັນກົດເນາະ ອັນນີ້ເນາະ ເອົາລູກນົບມືເບິ່ງຢູ່ຫະ ໂດຍ ນົບມືຢູ່ ໜຶ່ງ ສອງ ສາມ ບໍ່ຊຽງຊິລອງໃສ່ໜ້າປົກເບິ່ງ ໂດຍ ໂອເຄ ເອົາ ອັນນີ້ຮຽບຮ້ອຍແລ້ວ ແຕ່ວ່າແບັດນີ້ແຫຼະບັດນີ້ສຳຄັນເນາະ ລອງສາກເບິ່ງອັນນີ້ເບິ່ງ ເບິ່ງເດີ ໂດຍ ຈັກໜ້ອຍເດີ ເພາະວ່າບໍ່ຊຽງລືມສາກແບັດມື້ຄືນ ນີ້ບໍ່ຊຽງໃສ່ຮູບຮຽບຮ້ອຍແລ້ວ ໂດຍ ດີໃຈແລ້ວທາງນີ້ ໂອ້ຍ ດີໃຈນຳ ດີໃຈນຳ ມີແຕ່ອັນເນັດຫັ້ນແຫຼະເນາະບາດນີ້ ໂດຍ ແຕ່ວ່າບໍ່ຮູ້ວ່າຈັກເນັດ ບໍ່ຊຽງໃຫ້ເພິ່ນຈັກມື້ນະ ເພິ່ນໃຫ້ ບໍ່ຊຽງໃຫ້ເພິ່ນຕື່ມໃຫ້ແລ້ວເນັດ ເອົາ ຈັ່ງແມ່ນລຸ້ນນັ້ນແຫຼະພີ່ນ້ອງ ແຕ່ວ່າ A2 ເນາະ ໂດຍ ໂອ້ຍ ເອົາ ໄກດອກທາງອາເຈືອງກັນ ໂດຍ ຂອບໃຈ ຫຼິ້ນໄດ້ໂທລະສັບ ບໍ່ຊຽງເປັນເພື່ອນນຳກັນແລ້ວ ມີຫຍັງດຽວບໍ່ຊຽງໂທຫາເດີ ບາດນີ້ເດີ ໂດຍ ສະບາຍບາດນີ້ພີ່ນ້ອງ ແລ້ວກະອີກເຄື່ອງໜຶ່ງ ມື້ວານນີ້ຍັງບໍ່ທັນໄດ້ໄດ້ບໍ່? ໂດຍ ໄດ້ ເຊັກໄດ້ ຫຼິ້ນໄດ້ແລ້ວບໍ່? ໂດຍ ແຕ່ວ່າມັນຍັງບໍ່ໄດ້ອີເມວ ເອົາ ຕ້ອງສະໝັກຈີເມວບໍ່? ໂດຍ ອໍ ຄ້າຍໆວ່າລ້າງເຄື່ອງນະ ຕອນນັ້ນກະເນາະ ໂດຍ ອໍ ຕ້ອງລ້າງເຄື່ອງໃໝ່ຊະຕອນນັ້ນເນາະ ໂດຍ ຕັ້ງຈີເມວໃໝ່ ເອົາໄວ້ກ່ອນກໍໄດ້ ເອົາ ລອງຫຼິ້ນເບິ່ງ ເຈືອງໄດ້ອີກດອກເນາະ ໂດຍ ໂອ້ຍ ເປັນໂທລະສັບນີ້ໜ່ວຍແລກມື້ວານນີ້ເນາະ ໂດຍ ແຕ່ວ່າໜ່ວຍແລກມື້ວານນີ້ຍັງທັນໄດ້ພ້ອມໃຊ້ເນາະ ໂດຍ ແຕ່ວ່າສາຍຊາດມັນໃຊ້ໃນຫົວແບບດຽວກັນ ຫົວໂຕນີ້ໃຫຍ່ ແບບດຽວກັນບໍ່? ສຽງວ່າຫົວດຽວກັນນະ ແມ່ນ ຫູດຽວແຫຼະ. ຫູດຽວກັນ. ໂດຍ. ແໝ່ ເບິ່ງກາຕູນແລ້ວບາດນີ້ ຄົນນ້ອຍເບິ່ງກາຕູນນະ. ໂອ້ ໂອ້ຍ ດີໃຈນຳພີ່ນ້ອງເອີຍເນາະ. ເອົາ ເບົາສຽງຈັກໜ້ອຍນະລູກ ເບົາສຽງແດ່. ໂດຍ. ເຮີ້ຍ ເບົາສຽງແດ່ຈັກໜ້ອຍແດ່. ໂອເຄ ດຽວມັນຕິດລິຂະສິດອ້າຍ. ໂດຍ. ໂອເຄ ເອົາເບົາເພິ່ນແລ້ວຈັ່ງເປີດເບິ່ງ. ໂດຍ. ໃສ່ ເບົາສຽງກ່ອນລູກ ເບົາສຽງກ່ອນ. ໄຫ້ແລ້ວບາດນີ້ ກໍເລີຍເບິ່ງເລີຍ ແອ ດີ້ນຄອດໆແລ້ວບາດນີ້ບໍ່ ເຢີ ສຸດນ້ອຍ ເຈັດເທີນ. ເອົາກ້ອງມານີ້ກໍເກັບໄວ້ເດີຫຼ້າເດີ. ໂດຍ. ດຽວເຈົ້າລອງສຽບເບິ່ງນີ້ເບິ່ງຢູ່ຫາ ມັນເຂົ້າຢູ່ບໍ່ໂທລະສັບ? ສາຍມັນມີສາຍແບັດຢູ່ເດ້ ມັນມີດອກມີຫົວ ມັນມີດອກຫຍັງ ມັນເຂົ້າກໍສຽບໃສ່ຫັ້ນແຫຼະ ເປີເຊັນເທົ່າໃດກໍຢ່າມັນເຂົ້າ. ເຂົ້າຢູ່. ໄດ້ຢູ່ບໍ່? ໂດຍ. ໂອເຄ ດຽວຈະຫາຖົງລະຫ້ອຍໄວ້ເດີ. ໂດຍ. ເອົາ ບາດນີ້ຖອດອອກມາແລ້ວກະ ອັນນີ້ກ່ອນ ບໍ່ຊຽງຂໍແຄັບກ່ອນ ແຄັບຮູບກ່ອນ. ໂດຍ. ເຂົ້າໃກ້ໆກັນ ເອົາ ນ້ອງຮັງຈັບກ້ອງກໍໄດ້ ເອົາ ເຄື່ອງແຫຼະຄືເກົ່າແຫຼະ ຈັບໂທລະສັບ. ໂດຍ. ຍົກກ້ອງຂຶ້ນມາ ໃສ່ ຍົກ. ໂອເຄ ເອົາ ຫັ້ນເຮັດຈັບຕັ້ງຂຶ້ນມາຊີ້ລະ ໜຶ່ງ ໜຶ່ງ ສອງ ໂອເຄ ໂອ້ຍ ດີໃຈນຳບາດນີ້ ເຄື່ອງນັ້ນກໍເອົາເປັນຊື່ຜົວ ຫຼືວ່າຊື່ເມຍກໍໄດ້ ຖືຄົນລະເຄື່ອງບາດນີ້. ໂດຍ. ອ້າວ ນັ້ນແຫຼະບາດນີ້ ດີໃຈແຮງ. ໂອ້ຍ ເປັນຈັ່ງໃດລະ? ເອົາ ຖາມຄວາມຮູ້ສຶກກ່ອນຈັກໜ່ອຍ. ກະດີໃຈແຮງ ມື້ວານນີ້ໄດ້ໂທລະສັບນັ້ນ ນ້ອງຮັງວ່າ ນ້ອງຮັງວ່າ ຈັກແມ່ນຫຍັງລະວ່າ ຫຼິ້ນບໍ່ໄດ້ ຢາກແຮງລະວ່າ ຢາກຫຼິ້ນແຮງ. ແມ່ນ ເພາະວ່າມື້ວານນີ້ ເຄື່ອງມື້ວານນີ້ ບໍ່ຊຽງຍັງບໍ່ໄດ້ເຊັກໃຫ້ເລີຍໃດ໋. ໂດຍ. ແຄ່ມອບໃຫ້ຊື່ໆ ແລ້ວບໍ່ຊຽງບໍ່ໄດ້ເຊັກໃຫ້ແລ້ວ ນຶກວ່າໂທລະສັບນະໃຊ້ງານໄດ້ແລ້ວຫັ້ນນະ. ໂດຍ. ເພາະວ່າທາງເອື້ອຍເພິ່ນກໍບໍ່ໄດ້ບອກວ່າ ຕ້ອງເຊັກໃໝ່ເດີຫຼ້າ ຈັ່ງຊີ້ເພິ່ນບໍ່ໄດ້ບອກອ້າຍເດ້. ໂດຍ. ແຕ່ວ່າອັນນີ້ທາງແມ່ເພິ່ນບອກໃຫ້ພໍ່ຊຽງນີ້ເຊັກ ແລ້ວກໍໃສ່ຊິມຫຍັງພ້ອມໃຊ້ງານເລີຍເດ້ ມັນກໍງ່າຍແມ່ນບໍ່ລະ? ໂດຍ. ພໍ່ຊຽງບໍ່ຮູ້ດອກ ເຄື່ອງມື້ວານນີ້ຕ້ອງເຊັກໃໝ່ ຕ້ອງເບິ່ງໃໝ່. ບໍ່ແລ້ວຈັ່ງເອົາໄປເຮັດເຄື່ອງນັ້ນກ່ອນເນາະ. ໂດຍ. ດຽວເຮົາໃສ່ຕົວນີ້ບາດນີ້. ເອົາ ມີແຕ່ວ່າຫັ້ນແຫຼະ ບາດນີ້ດຽວຈັ່ງມາພົບເຈີກັນຊ່ວງທ່ຽງໆເນາະ. ໂດຍ. ຊ່ວງທ່ຽງໆນີ້ ບໍ່ຊຽງຊິໄປຫາທາງນ້ອງສອນກ່ອນ. ໂດຍ. ສອນບໍ່ມາ ແຕ່ມາຍັງບໍ່ທັນໄດ້ໄປຫານ້ອງເພິ່ນຢູ່ ແລະ ທ່ຽງໆຈັ່ງເຈີກັນ ດຽວເຂົ້າມາໃໝ່ເນາະ. ໂດຍ. ເອົາ ມີແຕ່ວ່າຫັ້ນແຫຼະ ນົບມື ຝາກຂອບມຸກຂອບໃຈທາງ ໂດຍ ແມ່ເພິ່ນແດ່ເດີເນາະ ເພິ່ນຕິດຕາມທາງນ້ອງອາເຈືອງ. ໂດຍ. ທາງຄອບຄົວນີ້ແຫຼະເນາະ ທາງນ້ອງຮັງ ແລ້ວກະທາງນ້ອງສອນ. ໂດຍ. ເພິ່ນຕິດຕາມແຕ່ລະມາ ມື້ນີ້ເພິ່ນໄດ້ມີນ້ຳຈິດນ້ຳໃຈຝາກໂທລະສັບມາໃຫ້. ໂດຍ. ເອົາ ຝາກອວຍພອນອວຍໄຊໃຫ້ເພິ່ນແດ່ຫຼ້າເດີ. ຂອບໃຈແມ່ເດີ ຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ຢາກເຢັນເປັນສຸກ ສຸກກາຍສະບາຍໃຈ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນ ໄປທາງໃດມາທາງໃດກໍຂໍໃຫ້ມີແຕ່ຄວາມປອດໄພ ມີແຕ່ຄວາມສຸກ ຄວາມຈົງຈະເລີນ ສາທຸ. ໂດຍ ນ້ອງຮັງເນາະ ເວົ້າກໍຈະເວົ້າໃຫ້ທາງອາເຈືອງເວົ້າ ແລ້ວກໍວ່າຕາມກໍໄດ້ລະ. ຂອບໃຈແມ່ເດີ ຂໍໃຫ້ຢູ່ດີມີແຮງ ຂໍໃຫ້ຢູ່ດີມີແຮງ ໃຫ້ຢາກເຢັນເປັນສຸກ ໃຫ້ຢາກເຢັນເປັນສຸກ ສຸກກາຍສະບາຍໃຈ ສຸກກາຍສະບາຍໃຈ ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນ ຕື່ນມາຂໍໃຫ້ໄດ້ເງິນແສນ ໄປທາງໃດມາທາງໃດກໍຂໍໃຫ້ມີແຕ່ຄວາມປອດໄພ ມາທາງໃດໄປທາງໃດມີແຕ່ຄວາມປອດໄພ ສາທຸ ສາທຸ. ໂອ້ ໂດຍ ເອົາ ເກັ່ງໆຫຼາຍເນາະ. ເອົາ ບາດນີ້ນຳໃຊ້ປົກກະຕິເລີຍໂທລະສັບ ໂດຍ ບາດນີ້ເດີ ມີຫຍັງ ໂດຍ ຈັ່ງກຣິ້ງກິ້ງກ້ອງຫາບາດນີ້ເນາະ. ໂດຍ. ອ່ະ ດຽວມາເຈີກັນເນາະ ໂດຍ ພຸ້ນລະ ຊ່ວງທ່ຽງໆເນາະ ຖ້າ ໂດຍ ຊ່າງມາເດີ. ເອົາ ໂດຍ ສະບາຍດີ. ໂອເຄ ເອົາ ສຽງ ດີໃຈ ບາຍບາຍ ບາຍບາຍກ່ອນ ມຸງຍ່ອຍລະ ຫາຜ້າມາເຊັດຢູ່. ເອົາຫັ້ນເດີ ເອົາສາກແວັດກ່ອນກໍໄດ້ ໂທລະສັບເຈົ້າ ມັນຢາກນັ້ນແຫຼະ. ເອົາ ປຸກກະຕູບນ້ອຍ ແດດສ່ອງພີ່ນ້ອງເນາະ ເກືອບນ້ຳຕາຫຼົ່ນອອກແລ້ວກະ ໂອ້ ດີນີ້ເນາະ ເກືອບນ້ຳຕາລຸລ່ວງທັງຄູ່ເລີຍພີ່ນ້ອງເອີຍເນາະ. ເກີດຫຍັງຂຶ້ນອັນນີ້ ດີໃຈນຳນ້ອງເພິ່ນພີ່ນ້ອງເອີຍເນາະ. ເວົ້າຫຍັງເກືອບບໍ່ຖືກກີ້ນີ້ກະ ວ່າເປັນ ມື້ວານນີ້ໜ່ວຍຍັງຊັ້ນໃຊ້ ຍັງໃຊ້ງານຍັງບໍ່ທັນໄດ້ນະພີ່ນ້ອງ ແຕ່ວ່າມື້ນີ້ພ້ອມຕິດຕັ້ງແລ້ວ ພ້ອມໃຊ້ງານໄດ້ເລີຍປົກກະຕິບາດນີ້ເນາະ. ມີແຕ່ວ່າໃຫ້ນ້ອງເພິ່ນສຽບໂທລະສັບຢູ່ໃນແຜງໂຊລາເຊວນີ້ແຫຼະພີ່ນ້ອງ ເຕີມເລັກໆນ້ອຍໆເນາະ. ໄປ ຫັ້ນແຫຼະ ບາດນີ້ພີ່ນ້ອງກໍໄດ້ມອບໂທລະສັບ ເປັນໂທລະສັບພ້ອມໃຊ້ງານຢ່າງດີເລີຍເນາະ. ກໍຂອບອົກຂອບໃຈ ຂອບບຸນຂອບຄຸນທາງແມ່ໃຈດີຫຼາຍໆເດີເນາະ ຢູ່ຕ່າງປະເທດເນາະ ແຕ່ວ່າແມ່ເພິ່ນມາທ່ຽວລາວເຮົາພີ່ນ້ອງເນາະ ຢູ່ວຽງຈັນໃນຕອນນີ້ກໍເນາະ ພ້ອມຄອບຄົວເນາະ. ເອົາ ຈັ່ງໃດກໍຂໍໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານ ໃຫ້ໝັ້ນໃຫ້ຍືນ ຄິດຫຍັງທຳຫຍັງກໍຂໍໃຫ້ປະສົບຄວາມສຳເລັດເນາະ ເດີນທາງກໍຂໍໃຫ້ບຸນຮັກສາ ເທວະດາຄຸ້ມຄອງ ໃຫ້ຕະຫຼອດ ແລະ ປອດໄພເຖິງທີ່ຈຸດໝາຍປາຍທາງເດີເນາະ. ເອົາ ແຫຼະພີ່ນ້ອງເນາະ ກໍສຸກກາຍສະບາຍໃຈທັງຜູ້ໃຫ້ ແລະ ກໍທັງຜູ້ຮັບ. ພົບເຈີກັນໃນຄລິບໜ້າ ບາຍບາຍເດີເນາະພີ່ນ້ອງເນາະ FC ເຮົາເບິດສູ່ຄູ່ສູ່ຄົນ. ຈັ່ງມາຕໍ່ກັນ ລອບທ່ຽງນັດຊ່າງ ມາເບິ່ງເລື່ອງບ້ານເຮືອນຊານບັດນີ້ພີ່ນ້ອງເນາະ. ບາຍບາຍພີ່ນ້ອງ ສະບາຍດີ.